ຜ່ານການກວດກາພົບວ່າ ບໍລິສັດມີຕົວເລກນ້ຳມັນເຊື້ອໄຟໃນລະບົບ ຫຼືວ່ານ້ຳມັນຄ້າງສາງມີປະລິມານຫຼາຍ, ແຕ່ປາກົດວ່າຍັງມີສະພາບປ້ຳນ້ຳມັນປິດຢູ່. ວັນທີ 19 ມີນາ 2026 ກະຊວງອຸດສາຫະກຳ ແລະ ການຄ້າ ຈັດກອງປະຊຸມປຶກສາຫາລືແກ້ໄຂບັນຫາການສະໜອງນ້ຳມັນເຊື້ອໄຟບໍ່ທົ່ວເຖິງ, ໂດຍການເປັນປະທານຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຫ້ອງການ, ບັນດາກົມ, ສະມາຄົມນ້ຳມັນເຊື້ອໄຟ ແລະ ອາຍແກັສ ແລະ ບັນດາຜູ້ປະກອບການເຂົ້າຮ່ວມ. ການປຶກສາຫາລືໃນຄັ້ງນີ້ ເພື່ອກວດກາສາເຫດຂອງປ້ຳນ້ຳມັນທີ່ປິດ ຮ່ວມກັບບັນດາບໍລິສັດທີ່ສະໜອງ, ເຖິງວ່າບໍລິສັດມີຕົວເລກນ້ຳມັນເຊື້ອໄຟໃນລະບົບ ຫຼືວ່ານ້ຳມັນຄ້າງສາງມີປະລິມານຫຼາຍ, ແຕ່ປາກົດວ່າຍັງມີສະພາບປ້ຳນ້ຳມັນປິດຢູ່. ເພື່ອແກ້ໄຂການສະໜອງນ້ຳມັນໃນສັງຄົມໃຫ້ທົ່ວເຖິງ, ລັດຖະບານຈະແຕ່ງຕັ້ງຄະນະກຳມະການ ໂດຍແມ່ນຮອງລັດຖະມົນຕີເປັນຫົວໜ້າຄະນະໃນການຄຸ້ມຄອງ ແລະ ນຳໃຊ້ງົບປະມານຂອງລັດຖະບານ ເພື່ອຊ່ວຍພາກທຸລະກິດໃຫ້ສາມາດເປີດປ້ຳບໍລິການແກ່ສັງຄົມ ແລະ ບໍ່ໃຫ້ຫຼຸບທຶນໃນການຊື້ຂາຍນ້ຳມັນໃນໄລຍະນີ້. ພາຍຫຼັງຜ່ານສະພາບຄວາມຫຍຸ້ງຍາກໃນຄັ້ງນີ້ແລ້ວ, ຈຶ່ງຈະໃຫ້ສົ່ງເງິນຄືນແກ່ລັດຖະບານ. ໜຶ່ງ, ສະເໜີໃຫ້ສະມາຄົມນ້ຳມັນເຊື້ອໄຟ ແລະ ອາຍແກັສ ແລະ ຜູ້ປະກອບການຮ່ວມກັນສຶກສາຄວາມເປັນໄປໄດ້ສ້າງແຮ່ຮອງ ແລະ ທໍ່ສົ່ງນ້ຳມັນ ເພື່ອເພີ່ມຄວາມຮັບປະກັນການສະໜອງໃນຕໍ່ໜ້າ. ສອງ, ມອບໃຫ້ກົມການຄ້າພາຍໃນເປັນເຈົ້າການແຈ້ງເຈົ້າໜ້າທີ່ການຄ້າໃນຂອບເຂດທົ່ວປະເທດ ລົງຕິດຕາມກວດກາຢ່າງໃກ້ຊິດ ແລະ ລາຍງານປະຈຳວັນ. ສາມ, ສະເໜີໃຫ້ບັນດາບໍລິສັດໃຫ້ຄວາມຮ່ວມມື ແລະ ເອົາໃຈໃສ່ໃນການສະໜອງຂໍ້ມູນຕົວຈິງຕໍ່ປະລິມານການນຳເຂົ້າ, ການແຮ່ຮອງ, ການຈຳໜ່າຍ ແລະ ຈຸດຈຳໜ່າຍໃຫ້ກະຊວງອຸດສາຫະກຳ ແລະ ການຄ້າຊາບ. ທັງນີ້ກໍເພື່ອໃຫ້ພາກລັດສາມາດແກ້ໄຂ ແລະ ວາງແຜນນະໂຍບາຍໃຫ້ທັນກັບສະພາບການ.